ເອົາ ບັດນີ້ເຮົາຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ໄປຄົວເດ້ ໄປກັບພານປ່າ ໄປກັບພານໃຫຍ່ເພິ່ນເນາະ ເພາະວ່າບັນຍາກາດມັນກະແດດແລ້ວເດ້ທຸກຄົນ ເພາະວ່າເຮົາຊິໄດ້ຍ່າງແລ້ວເດ້ ຮອບແລງເດ້. ໄປ. ໝູມາ. ເອົາ ທຸກຄົນ ຕອນນີ້ເຮົາຊິຍິງແລ້ວເດ້ ນະ ແລ້ວຜັກໄຂ່ ໂອ້ຍ ຊິຖືກກໍບໍ່ຖືກ. ຫັ້ນ ຖືກແລ້ວ ຖືກແລ້ວ ຫັ້ນ ຊິໂດນແລ້ວຫັ້ນ ເຫັນບໍ່? ຫັ້ນ ຫັ້ນເດ້ ຫັ້ນເດ້. ເອົາອີກ ເອົາອີກ. ລົງບໍ່? ໂອ້ໂຫ ເຮ ເບິ່ງ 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 ແນ່ ແນ່ ໂອ້ຍ ລອງມັນຫຍຸມເລີຍ ລອງມັນຫຍຸມມືສອດເດ້ ກົງເລັບມັນນີ້ອັນຕະລາຍເດ້. ນີ້ທຸກຄົນ ໄດ້ແລ້ວນີ້. ດຽວຍໍຕິ ເອົາ ແນ່ ຮຽບຮ້ອຍ. ມີຫຍັງ? ໄດ້ແລ້ວນີ້. ເອົາ ບັດນີ້ເຮົາໄດ້ແລ້ວໂຕໜຶ່ງເດ້ ຍິງເອົາແຕ່ຢາງກະສຸນເດ້ ເພາະວ່າມັນງ່ອຍຄ້ອນ ຍິງເອົາຈົນໄດ້ທຸກຄົນນະ. ເຮີ ເອົາແລ້ວ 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 ເອົາແລ້ວ. ໂກນບໍ່? ຢູ່ເທິງຫັ້ນກໍມີໂກນກັນຫັ້ນເດ້ ງາແຫມອອກ. ໃສລະ ໂກນບໍ່? ໂອ້ ຈັກໃຫຍ່ຈັກນ້ອຍສ່ຳໃດ? ບໍ່ໃຫຍ່ດອກ. ແມ່ນຢູ່ໂກນເທິງ. ເດ້ ຫ້ອຍຂຶ້ນແມ່ນບໍ່? ບໍ່ແມ່ນນະ ຫ້ອຍໝາ ຫຼືຫ້ອຍໝາ? ຫ້ອຍໝາ ໝາໂລດແລ້ວ ມຶງຢ່າວ່າໜຶ່ງ ບັກມີລະ ນີ້ຢູ່ນີ້ກໍໂກນ ຫ້ອຍໝາ ເຂົ້ານີ້ແລ້ວນີ້ ໝາ ໂອ້ ທຸກຄົນເດີ ເຂົ້ານີ້ແລ້ວນີ້ ນີ້ໂກນ ນີ້ ຊ່ອງເບິ່ງ ອໍ ເຮົາຊິເອົາມັນບໍ່ໄດ້ ເພາະວ່າມັນຂຶ້ນກົກໄມ້ໂຕນີ້ ມັນມາເຂົ້າໂກນຢູ່ເທິງພຸ້ນ ໂຕນ້ອຍເດ້ ໂຕບໍ່ຮຶກປານໃດດອກ ໄປ ເຮົາເອົາບໍ່ໄດ້ດອກ ໄປຕໍ່ເຮົາ ຫາໂຕໃໝ່ ຍັງມີໂອກາດເດ້. ໄປເຮົາ ເອົາບໍ່ໄດ້ດອກ ໄປ. ຄົບແລ້ວ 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 ຄົບແລ້ວ. ໂອ້ ຂຶ້ນແລ້ວ ຂຶ້ນແລ້ວ. ຖືກບໍ່? ຖືກບໍ່? ໃສ່ລະ ໃສ່ລະ ຂຶ້ນໃສ່ລະ. ໂອ້ ອັນນີ້ ດີ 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 ດີ. ໂອ້ ໂອ້ ກຳກາຍ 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 ທຸກຄົນເດີ. ຕັດໄມ້ ຕັດໄມ້. ໂອ້ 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 ທຸກຄົນເອີຍ ມັນຂຶ້ນກົກນ້ອຍນີ້ເລີຍ. ນີ້ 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 ນີ້. ໂອ້ ພຸ້ນ ເຫິກເຕີບເດີ. ໃສ່ລະ ຮອດໃສ່ລະ. ເດ້ ພຸ້ນເດ້. ໂອ້ ພຸ້ນ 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 ງາຕົວນັ້ນພຸ້ນ. ອັນນີ້ ໂອ້ ກັດຫົວໄມ້ເດີທຸກຄົນເດີ. ໝານ້ອຍນີ້ກໍສົມຄວນເດີນີ້ ພຸ້ນ. ໂທ້ ເອົາ ເຮົາຊິຕັດໄມ້ກ່ອນທຸກຄົນເດີ. ເຮັດບ່ວງ ບ່ວງຂອງ ໃຫ້ພານໃຫຍ່ເພິ່ນຂອງເດີທຸກຄົນ. ຂາວຄັກ ເຫິກພໍສົມຄວນເດີທຸກຄົນເດີ ເພາະວ່າມັນຂຶ້ນກົກໄມ້ກໍບໍ່ໃຫຍ່ປານໃດ. ເພາະວ່ານ້ອງໝາເຮົາມາພໍ້ຢູ່ລຸ່ມພຸ້ນ ມັນຕິດກິນຕັ້ງແຕ່ຢູ່ນອກພຸ້ນໃດ໋ທຸກຄົນ. ລໍລຸ້ນເບິ່ງນາຍພານເພິ່ນຂອງເດີທຸກຄົນ. ເອົາ ນາຍພານເພິ່ນກຳລັງຊິຂຶ້ນ ຢູ່ໝ່ອງນັ້ນ ຊ່ຳງາຕົວນັ້ນກໍໄດ້. ມາເວົ້າໄທ. ມາ ເອົາ ເອົາ ເອົາ. ເອົາໂລດ ໂລດ. ເອົາ ຮຽບຮ້ອຍແລ້ວບໍ່? ວ້າ ບັດນີ້ຕິດຕາມຊົມທຸກຄົນ ເພາະວ່າເພິ່ນກະຂອງຮຽບຮ້ອຍແລ້ວໃດ໋. ເພິ່ນກຳລັງຊິເອົາລົງມາແຕ່ກົກໄມ້ໃດ໋. ຕິດຕາມເບິ່ງ ເພາະວ່າເຮົາໝານ ມື້ນີ້ເຮົາໄປຕອນຄ່ຳ ໄປກັບພານໃຫຍ່ ແລ້ວກະພານກົງເພິ່ນ. ໂອເຄ ທຸກຫາງ. ບໍ່ທັນຊ້ຳທຸກຄົນເອີຍ ເພາະວ່າມັນນຳ ຢ້ານມັນໄປວິດແລ້ວທຸກຄົນ ກິນມັນວິດແລ້ວເດ້. ອໍ ເພາະວ່າມັນນຳບໍ່ທັນ. ພາະວ່າມັນໄດ້ຍິນສຽງໝາເຫົ່າແລ້ວ ມັນຊິໄປວິດກ່ອນທຸກຄົນເອີຍ ເພາະວ່າມັນຊິບໍ່ທັນ. ເອົາ ໄປຕໍ່ເຮົາ. ໂອ້ຍ ມ່ວນທຸກຄົນເດີ. ອັນນີ້ຄືດ່ານຖ້ຳພະລັງເດ້ທຸກຄົນ ເພາະວ່າເຮົາກໍຢູ່ໃນນີ້ ບັນຍາກາດມັນກໍເຢັນແລ້ວໃດ໋. ຕອນນີ້ກໍໄດ້ແລ້ວ 5 ໂມງແລ້ວທຸກຄົນເອີຍ. ບັນຍາກາດດີເດ້ມື້ນີ້ເດ້. ເພື່ອເຮົາຊິໂຄ້ງໃສ່ທັບເຮົາ ຖຽງນານ້ອຍຫັ້ນກະໄກເຕີບເດ້ທຸກຄົນເອີຍ. ເອົາ ທຸກຄົນ ຕອນນີ້ເຮົາກໍຊິໄດ້ໂຄ້ງອວຍເດ້ທຸກຄົນ ເມືອທັບເຮົາໄດ໋ ເພາະວ່າມັນກໍຄ່ຳແລ້ວ. ຕອນນີ້ມັນກໍໄດ້ຈັກເທົ່າໃດກິໂລພຸ້ນໃດ໋ ມີແຕ່ 2-3 ກິໂລພຸ້ນໃດ໋ທຸກຄົນເອີຍ ຈັ່ງຊິຮອດບ່ອນເຮົາ ເພາະວ່າເຮົາຊິໄດ້ໄຕ່ຕາເມືອເດ້ທຸກຄົນ ເພາະວ່າເຮົາກໍຊິຂົ້ວເມືອເລີຍ. ເອົາ ຕິດຕາມຊົມທຸກຄົນເອີຍ. ເອົາ ທຸກຄົນ ຕອນນີ້ເຮົາກໍມາຮອດໝ່ອງຮອດບ່ອນເຮົາແລ້ວທຸກຄົນ ເຮົາກໍມາຈົນຄ່ຳຈົນມືດເລີຍທຸກຄົນ ຈົນໄຕ້ໄຟມາພຸ້ນແຫຼະ. ເພາະວ່າສ່ວນທີມງານພໍ່ກໍໝານອັນໜຶ່ງເດ້ທຸກຄົນເອີຍ ເພາະວ່າເຮົາກໍໝານອັນໜຶ່ງກັບແຫຼວໂຕໜຶ່ງທຸກຄົນ. ແຕ້ມໜຶ່ງບັກໃຫຍ່ມັນ. ນະ ໂອ້ ທີມງານກໍມາແລ້ວບໍ່ນີ້ບໍ່? ແລ້ວ. ໂອ້ຍ ໝານຈັກອັນແຫຼະ? ອັນໜຶ່ງ. ອັນໜຶ່ງບໍ່? ໂອ້ ໄປຮອດໃສລະມື້ນີ້? ໄກເຕີບເລີຍ. ໂອ້ຍ ເມື່ອຍໜຶ່ງ. ໂອ້. ຍ່າງກ່ຽວຍ່າງວຽນ. ສະແດງວ່າເພິ່ນກະໝານໄດ໋ທຸກຄົນເອີຍ ອັນໜຶ່ງເພິ່ນ. ເອົາ ເຮົາມາເບິ່ງຂອງເພິ່ນໝານນີ້. ໂອ້ ນີ້ເພິ່ນໝານນີ້ໂຕໜຶ່ງນີ້ ຫຼຸດຂອງເຮົາໄດ໋ທຸກຄົນ. ແສດງວ່າເພິ່ນກໍບໍ່ຂາດເດ້ ວ່າແຕ່ເພິ່ນໄປເດ້. ໂອ້ ສ່ວນພໍ່ນາຍຈ່ອຍກໍໜຶ້ງເຂົ້າ. ໂອ້ຍ ມັນກໍຄ່ຳກໍມືດ ລາວກໍໜຶ້ງເພື່ອໝາເພື່ອຄົນ. ສອງຫວດແລ້ວໄດ໋ທຸກຄົນເອີຍ ເພິ່ນໜຶ້ງນີ້. ກໍບໍ່ຕິລາວ. ມາຕິດຕາມຊົມຈັກໜ່ອຍ. ເອົາ ບັດນີ້ສ່ວນພໍ່ໃຫຍ່ຈ່ອຍໜຶ້ງເຂົ້າຮຽບຮ້ອຍແລ້ວ ເຮົາມີແຕ່ຊິລໍອາຫານການກິນ ຈັກອີ່ຫຍັງທີມງານເຮົາຊິເຮັດກິນໄດ໋ທຸກຄົນ. ເອົາ ຈັກໜ່ອຍກ່ອນຈັ່ງຊິ ເພິ່ນກະຊິຊ່ວຍເຂົ້າແລ້ວໄດ໋. ຈັກຫຍັງລະ ອັນນັ້ນ ພໍ່ໃຫຍ່ຈ່ອຍຊິຄົວຢູ່ຄົວກິນເນາະ ພໍ່ໃຫຍ່ເນາະ. ເອົາ ຕິດຕາມເບິ່ງ ແລະ ຕິດຕາມຊົມຈັກໜ່ອຍ. ໂອ້ຍ ພານທອງ ຊິເຮັດຫຍັງລະກິນມື້ນີ້? ໂອ້ຍ ເມນູເດັດເດ້. ໂອ້ ເມນູເດັດເນາະ. ເອີ. ອ້າວ ມື້ນີ້ຊິຕົ້ມອຶ່ງມື້ນີ້ ຕົ້ມອຶ່ງເນາະ. ຫ້ວຍ ໂອ້ ຄັ້ງແລກຂອງປີໄດ້ຕົ້ມອຶ່ງນີ້. ແມ່ນຫັ້ນແຫຼະ ເພາະວ່າຫົວໜ້າໃຫຍ່ເພິ່ນຢາກ ກໍເລີຍຈັດໃຫ້ເພິ່ນ ເນາະ. ໂອ້ ພານໃຫຍ່ເຮັດນີ້ຄັກອີ່ຫຼີ. ຮຽບຮ້ອຍເລີຍ ຮຽບຮ້ອຍແລ້ວເນາະ. ເອົາ ໄດ້ທີ່ແລ້ວເນາະນາຍພານ. ຈັດສະຖານທີ່ໂລດບາດນີ້. ເອົາ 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 ໄປ ມາ ຄັກ ມາທຸກຄົນ ກິນເຂົ້ານຳກັນມາ. ກະປິກໍມີເດີ. ກິນລາບແລ້ວ ສ່ວນເຈົ້າພໍ່ກໍກິນຕົ້ມອຶ່ງ. ອຶ່ງກ່ອນ. ມັກຕົວໃດລະກິນ. ຮະ ເຄັມຫຼືນົວ? ພໍດີ ແບບເຄັມໆໂລດນະ. ໂອ້ຍ ມັນພລິກດິບການໜຶ່ງນີ້. ເອີ ບໍ່ໄຂ່ ເນາະ. ໂອ້ຍ ຜູ້ໃຈໃຫ້ມາບໍ່ກິນ. ກິນ ກິນ ກິນ. ເອົາເລີຍ. ໂອ້ຍ ເຮັດໃຫ້ເຖິງງານຊື່ໆ. ບໍ່ກິນກໍເຮັດເອົາຫວາ ທີມງານມານຳກັນ. ຜູ້ຊາຍມັນລ້າງຫົວລົງ. ແມ່ນຊິຕັ້ງເວົ້າໄດ້ 10 ບັນຊາ 5 ມະລືນີ້ ພັນທອງນີ້ເຮັດກິນແຊບແທ້. ອີ່ຫຼີບໍ່? ເປັນເຊຟໄດ້ບໍ່? ທ່ຽວໃດ ທ່ຽວໃດ ໂອ້ຍ ຍົກໃຫ້ທີໜຶ່ງເລີຍ. ແຊບນ້ຳມັນ ຫົດນ້ຳມັນກໍພໍມີແຮງຍ່າງມາແລ້ວ. ຍ້ອງດອກຫວາ. ໂອ້ຍ ຖ້າກໍບໍ່ມີໃຜເຮັດໃຫ້ກິນກໍບໍ່ຍ້ອງ. ມັກຍໍບໍ່ຈັກ. ໂອ້ຍ ຖືກບໍ່ຖືກເຮົາກໍເຮັດຢູ່ແລ້ວກັບເຂົ້າ ແນວເຮົາມາຫາກິນ ບໍ່ເຮັດໃຜຊິເຮັດ. ໂອ້ ແນວນັ້ນ ໂອ້ ອາໄສໂຕເຮັດໂຕກໍນອນໃສ່ແຕ່ ເຮົາລະຢາກເຮັດຍາມໃດກໍບໍ່ໄດ້ເຮັດ ເຮົານະ ໂຕ ເຮົາລະໜ້າຢູ່. ພັນກຸ້ງຈົ່ມຢູ່. ອີຫຍັງກໍພັນທອງ ອີຫຍັງກໍພັນທອງ ບໍ່ປ່ອຍໃຫ້ພັນກຸ້ງຈັກດີ້ເລີຍ ພັນກຸ້ງວ່າ. ຢາກໂຊສີມືຈັກເທື່ອກໍບໍ່ໄດ້ໂຊ. ວ່າແຕ່ຊິຍ່າງແລ້ວແມ່ນຂັດຂາກັບພັນກຸ້ງໂລດນະ ພັນທອງນີ້. ມື້ອື່ນຄັນບໍ່ເຮັດສັນຟ້າໃສ່. ເດ້ ຫົວໜ້າເປັນພະຍານແລ້ວບັດນີ້. ໂອ້ຍ ຈັດມາໂລດນະ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວເນາະທຸກຄົນເນາະ ເພາະວ່າເຮົາກໍຊິຂໍໂຕພັກຜ່ອນກ່ອນທຸກຄົນເດີ ເພາະວ່າເຮົາກໍບໍ່ໄດ້ໄປທາງໃດເດີທຸກຄົນ ເພາະວ່າເຮົາກໍນອນພັກຜ່ອນ. ຕອນນີ້ກໍບໍ່ມີຫຍັງ ຂອບບຸນຂອບຄຸນ FC ຝັ່ງໄທຝັ່ງລາວທີ່ໄດ້ເບິ່ງ ແລະ ໄດ້ຊົມຕັ້ງແຕ່ຕົ້ນຈົນຈົບເນາະທຸກຄົນ. ຕອນນີ້ເຮົາກໍຊິໄດ້ປິດຄລິບ. ສະບາຍດີ.